ໂດຍ ໂດຍ ມີແຕ່ແຈ້ງການເລີຍ ແຈ້ງ. ຖ້າຮອດ 1 ລ້ານວິວ ຈະມີລາງວັນ 50 ລ້ານ ແລະ ໃນ 50 ລ້ານນັ້ນ ທີມງານເຮົາໄດ້ເວົ້າກັນແລ້ວວ່າ ສ່ວນໜຶ່ງເຮົາຈະເອົາໄປແຈກຢາຍ ກໍຄືເອົາໄປຊ່ວຍເຫຼືອຜູ້ທຸກຜູ້ຍາກ ກໍຄືສ່ວນໜຶ່ງເນາະ ແລະ ໃນການຊ່ວຍເຫຼືອໃນຄັ້ງນັ້ນ ກໍຄືການຊ່ວຍເຫຼືອຂອງທຸກຄົນ ຫຼາຍໆຄົນທີ່ເຂົ້າມາເບິ່ງເພງຂອງທີມງານເຮົາ. ໄປ ເຈີກັນໃນເພງພີ່ນ້ອງ ຊ່ອງບ່າວເຈັບ Channel ພິມຄຳວ່າບ່າວເຈັບ ແລະ ຄລິບຕໍ່ໄປ ຖ້າເພງນີ້ກະແສດີ ບ່າວຕູນຊິເລົ່າສູ່ຟັງວ່າ ມີແຮງຈູງໃຈອັນໃດ ຈຶ່ງເຮັດໃຫ້ເພງນີ້ເກີດຂຶ້ນ. ລົງທາງຊ່ອງບ່າວເຈັບບໍ່? ໂດຍ ໂດຍ. ລົງເພງທາງຊ່ອງບ່າວເຈັບ Channel ເນາະ. ໂດຍ 4 ໂມງເຄິ່ງ. 4 ໂມງເຄິ່ງ. 16 ໂມງ 30. 16 ໂມງ 30 ນາທີ ລົງທາງຊ່ອງບ່າວເຈັບ. ໂອ້ FC ຢູ່ບ້ານເດ້ ໃຜກໍຖາມ FC ຢູ່ບ້ານໃຜກໍຖາມແລ້ວ ມື້ໃດຊິປ່ອຍຄລິບວ່າຊັ້ນ ເພງຫັ້ນນະ. ບາງຄົນນີ້ກຽມເຫຼົ້າແລ້ວ ບາງຄົນກຽມເຫຼົ້າແລ້ວ. ໂດຍ. ໂອ້ ບາງຄົນກຽມເຫຼົ້າ ເພາະວ່າເພງນີ້ມັນເປືອງເຫຼົ້າແນ່ນອນ. ໂອ້ ຄັກແລ້ວຊະ. ຊ່ອງບ່າວເຈັບ. ຢູ່ໃສນີ້ ຢູ່ໃສ? ຢູ່ເຮືອນນ້ອງພິນ. ໂອ້ ເຮືອນນ້ອງພິນ ຍັງບໍ່ແລ້ວບໍ່? ສະບາຍດີເດີບ່າວເຈັບເດີ ສະບາຍດີເດີບ່າວເຈັບເດີ. ສະບາຍດີເດີ ສະບາຍດີເດີ. ໂອ້ ໂຈ້ ໂຈ້ ສະບາຍດີເດີ. ໂດຍ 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 FC ຖາມຫາວ່າປານໃດຊິປ່ອຍເພງວ່າຊັ້ນ ຈັກໜ້ອຍເຫຼົ້າມັນຊິເບິດກ່ອນວ່າຊັ້ນ. ບໍ່ ແມ່ນ. ໂອ້ຍ ຢູ່ບ້ານນີ້ໃຜໆກໍຮ້ອງໄດ້ລະເພງຫັ້ນ. ໂອ້ ເຈົ້າ ມີແວວ ມີແວວ. ໂອ້ ຈົນຮ້ອງໄດ້. ແມ່ນ ຈົນຮ້ອງໄດ້ເລີຍຢູ່ບ້ານນີ້. ໂດຍ ໂດຍ ມີແຕ່ແຈ້ງການເລີຍ ແຈ້ງການເລີຍ. ແມ່ນ ແມ່ນ. 16 ໂມງ 30. ໂດຍ ໂດຍ ເພິ່ນ FC ຮ້ອງໄດ້ແຕ່ທ່ອນບ່າວຈັນ ທ່ອນບ່າວເຈັບກໍຮ້ອງບໍ່ເປັນ. ຮ້ອງໄດ້ແຕ່ທ່ອນບ່າວຈັນ. ແມ່ນ. ໂອເຄ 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 ຊັ້ນລະ ຊິໄປທາງໃດແດ່ມື້ນີ້? ໂດຍ ໂດຍ ຂອບໃຈຫຼາຍ. ຊິໄປທາງໃດແດ່ມື້ນີ້? ກະມາຢູ່ນີ້ແລ້ວກະຈັກຊິອອກທາງໃດຕໍ່ ຍັງບໍ່ທັນໄດ້. ໂອເຄ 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 ຊັ້ນລະ ຊິໄດ້ລົງແຈ້ງພໍ່ແມ່ພີ່ນ້ອງ FC. ໂດຍ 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 ເອົາ ໃຈຫຼາຍໆ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ບ່າວຕູນກະໂທຖາມ ໂທຖາມທີມງານ ປານໃດຊິປ່ອຍ ໂອ້ ເຈົ້າ ຄືເປັນສີແນວນີ້ວະ. ປານໃດຊິປ່ອຍເພງ ເພງບ່າວເຈັບຫັ້ນ. ເພິ່ນຍັງບໍ່ທັນໄດ້ປ່ອຍ ເພາະວ່າຕອນແລກແນ່ ດຽວບ່າວຕູນຊິເວົ້າໃຫ້ຟັງເນາະ ພີ່ນ້ອງເນາະ. ດຽວຊິເລົ່າສູ່ຟັງເດີ ພີ່ນ້ອງເດີ. ແປັບໜຶ່ງກ່ອນ ຕັ້ງຂາກ້ອງກ່ອນ. ມາເຊີ ຂໍໂທດຫຼາຍໆ ດຽວບ່າວຕູນຊິເລົ່າສູ່ຟັງ. ອັນນ່າ ແປັບໜຶ່ງກ່ອນເດີ ໃສ່ໄມກ່ອນ ພີ່ນ້ອງເນາະ. ໂອເຄ ພໍດີອັນ FC ກໍຖາມຫຼາຍ FC ຢູ່ບ້ານນີ້ແຫຼະ ພີ່ນ້ອງເນາະ ຢູ່ບ້ານບ່າວຕູນເອງ ຖາມຫຼາຍໆ ປານໃດຊິປ່ອຍເພງວ່າຊັ້ນ. ບາງຄົນນີ້ຈົນຮ້ອງໄດ້ແລ້ວເດ້ພີ່ນ້ອງ ເພງບ່າວເຈັບກັບບ່າວຈັນ ພີ່ນ້ອງເນາະ. ຮ້ອງໄດ້ທັງບ່າວເຈັບ ຮ້ອງໄດ້ທັງບ່າວຈັນເລີຍ FC ນ້ອງໆ ນຸ່ງໆ ນັ້ນແຫຼະ ຢູ່ນີ້ເຂົາເຈົ້າມັກຟັງ. ປາດໂທ້ ເພິ່ນວ່າມີແວວເດ້ ມີແວວເດ້. ແລ້ວກະພໍດີບ່າວຕູນໄດ້ໂທຖາມທາງບ່າວເມກ ທີມງານເມື່ອກີ້ນີ້ວ່າ ເພາະວ່າຕອນນັ້ນເວົ້າກັນວ່າຊິລົງຊ່ອງບ່າວຕຽງ ຊິລົງຊ່ອງບ່າວຕຽງ ພໍດີກໍຍັງບໍ່ເຫັນລົງເທື່ອພີ່ນ້ອງເນາະ. ກໍບ່າວຕູນກໍຍັງບໍ່ທັນໄດ້ເຂົ້າໄປເບິ່ງເທື່ອວ່າທາງທີມງານໄດ້ແຈ້ງແລ້ວບໍ່ ທີມງານໄດ້ແຈ້ງແລ້ວບໍ່ນັ້ນ ເລື່ອງການລົງຄລິບນີ້ ລົງເພງນີ້ ບ່າວຕູນຍັງບໍ່ທັນໄດ້ໄປເບິ່ງ ເພາະວ່າມາແຕ່ສວນເມື່ອກີ້ນີ້. ດຽວຊິເຂົ້າໄປເບິ່ງກ່ອນ ມີຢູ່ບໍ່ແຈ້ງການ ແຈ້ງ. ໂອ້ ບ່າວຕູນບໍ່ໄດ້ເຂົ້າໄປເບິ່ງ. ນີ້ພີ່ນ້ອງ ເພິ່ນລົງແລ້ວ. ບັດນີ້ກະ ຢູ່ທົ່ງໄຮ່ທົ່ງນາ ຊິຊ້າກວ່າ ວ່າຢູ່ທາງໃນ ແລ້ວກໍຕ່າງປະເທດເນາະ ກໍຍິນດີປ່ອຍເພງເນາະ. ທາງພໍ່ແມ່ພີ່ນ້ອງ FC ເບິດສູ່ທຸກຄົນກໍກຳລັງຕັ້ງຕາລໍຢູ່ພີ່ນ້ອງເນາະ. ກໍເລີຍຊິມາແຈ້ງເນາະພີ່ນ້ອງ ກະປ່ອຍມື້ນີ້ເນາະ ແຕ່ວ່າກະຊິປ່ຽນແຜນໜ້ອຍໜຶ່ງ ວ່າຊິລົງຊ່ອງທາງບ່າວຕຽງເນາະ ຊ່ອງໃຫຍ່ ຕຽງທອງ Channel ແຕ່ວ່າເພງເຮົາກະໄດ້ໄປຈົດລິຂະສິດຫັ້ນນະພີ່ນ້ອງເນາະ ຈາກຈົດລິຂະສິດເປັນຂອງບໍລິສັດບໍ ຂຶ້ນທະບຽນ ຂຶ້ນທະບຽນກັບບໍລິສັດເນາະ ແຕ່ວ່າມັນກະເປັນລິຂະສິດຂອງ ຈັນທະພອນ ຈັນທະພອນເນາະ. ບັດນີ້ຄັນໄປລົງໃນຊ່ອງ YouTube ເປັນຊ່ອງຂອງບ່າວຕຽງແຫຼະ ມັນກະເຄມເປັນລິຂະສິດ ແຕ່ວ່າມັນສ້າງລາຍໄດ້ບໍ່ໄດ້ເນາະ ຈາກຊ່ອງ ແລະທີ່ເຮົາຄາໃຈກໍຄືມັນຂຶ້ນ ສ້າງລາຍໄດ້ບໍ່ໄດ້ ແລ້ວມັນເປັນກາກະບາດສີແດງຫັ້ນເນາະ ແຕ່ວ່າມັນກະບໍ່ມີຜົນຫຍັງຕໍ່ຊ່ອງເນາະ ແຕ່ວ່າ YouTube ມັນອາດຈະກວດສອບເນາະ ການລະເມີດລິຂະສິດຫຍັງຕ່າງໆເນາະ ແຕ່ ນັ້ນລະພີ່ນ້ອງເນາະ ປະມານນັ້ນ. ມາແຕ່ໃສນາງເອກ? ມານັ່ງນີ້ເບິ່ງ ຊິມາເວົ້າເລື່ອງພອກເລື່ອງເພງຈັກຄາວໜຶ່ງ. ຮະ ມານາງເອກ ມານັ່ງນີ້. ແມ່ນຫຍັງນະ? ເຈົ້າ ໄປຫາໝາກໝີ້ພີ່ນ້ອງເອີຍ. ຈະຖ່າຍຄລິບ. ໂດຍ ນັ່ງເບິ່ງ ນັ່ງ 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 ມາ ມາ ມາ. ໂອເຄ ບັດນີ້ພີ່ນ້ອງເນາະ ກະບັດນີ້ມານັ່ງກັບເມຍ ເມຍມາແຕ່ໄປເກັບໝາກໝີ້. ໂອ້ ຍັງຢາກສົ້ມຢາກຫວານຢູ່ເນາະ ເມຍເພິ່ນກໍໄດ້. ສະບາຍດີເດີ. ໂດຍ ສະບາຍດີ. ກະບັດນີ້ກໍຊິມາເວົ້າເລື່ອງເພງພີ່ນ້ອງເນາະ ເພງຂອງບ່າວເຈັບ ແລ້ວກໍບ່າວຈັນຮ້ອງ ແລ້ວກໍທີມງານເຮົາຮ່ວມສະແດງ MV ທີ່ໂຕເລື່ອງໂຕທີ່ພໍ່ແມ່ພີ່ນ້ອງບໍ່ຢາກ ບາງສ່ວນບໍ່ຢາກໃຫ້ບ່າວຕູນໄປຫຼິ້ນ MV ຫັ້ນນະ ບາງສ່ວນເພິ່ນກໍເຂົ້າໃຈ ເພິ່ນຢາກໃຫ້ຫຼິ້ນ ບາງສ່ວນບໍ່ຢາກໃຫ້ຫຼິ້ນ ເພາະວ່າເຮົາສ້າງຄອບຄົວໃໝ່ໆ ເພິ່ນວ່າ ບ່າວຕູນກໍເລີຍຕັດສິນໃຈບໍ່ຫຼິ້ນ ຫຼິ້ນແຕ່ວ່າຫຼິ້ນເປັນຕົວປະກອບພີ່ນ້ອງ ຕົວປະກອບວ່າ ຕົວປະກອບຕົວຮ້າຍ ຕົວປະກອບເຈົ້າບ່າວ ຫຼິ້ນແບບນັ້ນ ຈະບໍ່ໄດ້ຫຼິ້ນແບບວ່າເປັນ ເອີ້ນວ່າຕົວລະຄອນຫຼັກຫັ້ນນະ ບໍ່ແມ່ນ ເປັນຕົວລະຄອນປະກອບຊື່ໆ ທີ່ຫຼິ້ນມື້ນັ້ນຫັ້ນ. ແຕ່ແນ່ນອນແຫຼະ MV ນີ້ສຸດຍອດພີ່ນ້ອງ ແບບຄືຫຼາຍຄົນແບບຕັ້ງໃຈນະ ຕັ້ງໃຈເຮັດ ຄືແບບຄັນບໍ່ຜ່ານນັ້ນນີ້ຄືແບບບໍ່ໄດ້ເລີຍ ຄັນບໍ່ຜ່ານ. ຕົວຢ່າງວ່າເຮົາຖ່າຍຫຼາຍຄົນຈັ່ງຊີ້ເນາະ ຕົວຢ່າງວ່າໃນຫັ້ນມີ 10 ຄົນ 10 ຄົນຫັ້ນຈິງຈັງ ແລະອີກຄົນໜຶ່ງຫົວ ຫຼືຍິ້ມ ຖ່າຍໃໝ່ພີ່ນ້ອງ. ຖ້າມີຄົນໃດຄົນໃດຜິດ ຖ່າຍໃໝ່ ຈັ່ງຊັ້ນພີ່ນ້ອງເອີຍ. ແລ້ວກະຫຼາຍຄົນກະຖາມເລື່ອງເພງ ໂດຍສະເພາະຢູ່ບ້ານ ຢູ່ບ້ານບ່າວຕູນນີ້ ເພິ່ນກະຜູ້ໃດເຫັນກະຖາມວ່າ ປານໃດຊິປ່ອຍເພງພວກເຈົ້າຫັ້ນນະ. ກະເລີຍວ່າບ່າວຕູນກະໄດ້ ເພາະວ່າບໍ່ມີເວລາ ບໍ່ມີໂອກາດຊິໄດ້ໄປຫາທີມງານ ຊ່ວງນີ້ກະຫຍຸ້ງໆແດ່ ບໍ່ໄດ້ໄປຫາທີມງານເພິ່ນ ກະໄດ້ໂທຖາມ ກະໄດ້ໂທຖາມທີມງານມື້ກີ້ນີ້ວ່າ ປານໃດຊິປ່ອຍເພງວ່າຊັ້ນ. ນີ້ແຫຼະ ກຳລັງຊິປ່ອຍເພິ່ນວ່າ ແຕ່ວ່າຕອນນີ້ໜ້າຈະປ່ອຍແລ້ວພີ່ນ້ອງ. ຢ່າລືມເຂົ້າໄປເບິ່ງເດີພີ່ນ້ອງເດີ ຢ່າລືມເຂົ້າໄປເບິ່ງທາງຊ່ອງຂອງບ່າວເຈັບ ຊື່ເພງດອງນ້ຳຕາເດີພີ່ນ້ອງເດີ. ຊື່ເພງວ່າດອງນ້ຳຕາ ເປັນພາສາໄທ ຊ່ອງບ່າວເຈັບ Channel ຢ່າລືມເຂົ້າໄປເບິ່ງແດ່ເດີ ອຸດໜູນພີ່ນ້ອງ. ເພາະຫຍັງ ເພາະຫຍັງບ່າວຕູນຈຶ່ງວ່າຈັ່ງຊັ້ນ? ເພາະວ່າທີມງານເຮົາຕັ້ງໃຈກັບເພງນີ້ຄື ຕັ້ງໃຈກັບເພງນີ້ຄື ມີແຄມເປນພີ່ນ້ອງ. ແຄມເປນກໍຄື ເອີ້ນວ່າຢູ່ລາວມີຜູ້ອັນນ່າ ເອີ້ນວ່າຜູ້ທີ່ຈະໃຫ້ລາງວັນວ່າຊັ້ນຊະ. ຖ້າເພງນີ້ ບໍ່ວ່າແຕ່ເພງນີ້ ເພງໃຜກໍຕາມແຕ່ ເພງໃຜກໍໄດ້ ຖ້າຮອດ 1 ລ້ານວິວ ຈະມີລາງວັນ 50 ລ້ານ ແລະ ໃນ 50 ລ້ານນັ້ນ ທີມງານເຮົາໄດ້ເວົ້າກັນແລ້ວວ່າ ຖ້າເຮົາໄດ້ເງິນ 50 ລ້ານນີ້ ຕົວຢ່າງວ່າ 50 ລ້ານປຸບເຮົາໄດ້ເນາະ ສ່ວນໜຶ່ງເຮົາຈະເອົາໄປແຈກຢາຍ ກໍຄືເອົາໄປຊ່ວຍເຫຼືອຜູ້ທຸກຜູ້ຍາກ ກໍຄືສ່ວນໜຶ່ງພີ່ນ້ອງເນາະ ແລະອີກສ່ວນໜຶ່ງລະຈັ່ງວ່າກັນ. ບາງເທື່ອກະ ຖ້າໄດ້ນະພີ່ນ້ອງ ຖ້າໄດ້ກະ ບາງເທື່ອກະໃຫ້ນ້ຳຈິດນ້ຳໃຈນັກສະແດງທີ່ເຮົາໄດ້ເຊີນມາ ເພາະວ່າຕອນນັ້ນເຮົາກະໃຫ້ຢູ່ 10-20 ພັນຫັ້ນນະ ເຮົາກໍໄດ້ໃຫ້ພີ່ນ້ອງເນາະ. ຄື ຄິດວ່າຈັ່ງຊັ້ນ ຕາມທີ່ເຮົາຄິດວ່າ ແລະ ຖ້າໄດ້ອີ່ຫຼີ ສ່ວນໜຶ່ງຄືເອົາໄປຊ່ວຍເຫຼືອຜູ້ອື່ນ ຜູ້ທີ່ທຸກຍາກ ພີ່ນ້ອງເນາະ. ແລະ ບ່າວຕູນກໍຢາກວອນ FC ບໍ່ວ່າແຕ່ທາງໃດກໍຕາມແຕ່ ໃຫ້ເຂົ້າມາເບິ່ງ ໃຫ້ມີສ່ວນຮ່ວມນຳກັນໃນເພງ ໃນບົດເພງເພງນີ້ ກໍຄືມີສ່ວນຮ່ວມແນວໃດ ກໍຄືຖ້າເຮົາໄດ້ລາງວັນ ເຮົາກໍໄປຊ່ວຍເຫຼືອຜູ້ອື່ນ ພີ່ນ້ອງເນາະ. ຖ້າໄດ້ເງິນລາງວັນ 50 ລ້ານນັ້ນ ຈະໄປຊ່ວຍເຫຼືອຜູ້ທຸກຍາກ ແລະ ໃນການຊ່ວຍເຫຼືອໃນຄັ້ງນັ້ນ ກໍຄືການຊ່ວຍເຫຼືອຂອງທຸກຄົນ ຫຼາຍໆຄົນທີ່ເຂົ້າມາເບິ່ງເພງຂອງທີມງານເຮົາ ຖ້າໄດ້ 1 ລ້ານວິວ ພີ່ນ້ອງເນາະ. ກຳນົດເວລາ ບ່າວຕູນບໍ່ແນ່ໃຈລະ ກຳນົດເວລາໃນການເບິ່ງຮອດລ້ານວິວຈັກເດືອນ ເພິ່ນໃຫ້ບໍ່ຈື່ລະ. ແຕ່ວ່າທີ່ແນ່ໆນີ້ຄືຊິແມ່ນປີໜຶ່ງ ຄິດວ່າ ບ່າວຕູນບໍ່ແນ່ໃຈຫັ້ນນະ ຈັກເດືອນເພິ່ນໃຫ້ຫັ້ນນະ ເພິ່ນກຳນົດຈັກເດືອນໃຫ້ຮອດລ້ານວິວ ຫຼືວ່າບໍ່ມີກຳນົດ ຂໍແຕ່ຮອດລ້ານວິວຈະໄດ້ເງິນລາງວັນເລີຍ ກໍຄືຄວາມໝາຍລ້ານວິວຂຶ້ນໄປຫັ້ນນະ ໄດ້ເລີຍເງິນລາງວັນ 50 ລ້ານ. ຄັນໄດ້ 2 ລ້ານວິວກໍໄດ້ 50 ລ້ານຄືເກົ່າ ຄືເກົ່າພີ່ນ້ອງ. ເພາະສະນັ້ນ ຂໍໃຫ້ໄດ້ 1 ລ້ານວິວ ການເບິ່ງຂອງພໍ່ແມ່ພີ່ນ້ອງ ຜູ້ໃດທີ່ເຂົ້າມາເບິ່ງແລ້ວ ເຂົ້າເບິ່ງອີກ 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 ພີ່ນ້ອງເນາະ. ບໍ່ມ່ວນກໍຢ່າພີ່ນ້ອງ ເບິ່ງແລ້ວເບິ່ງອີກ ເບິ່ງແລ້ວເບິ່ງອີກ ໃຫ້ເພີ່ມຄົນເບິ່ງຫັ້ນນະພີ່ນ້ອງເນາະ. ກະຂໍຢູ່ບ່ອນນີ້ເດີພີ່ນ້ອງເດີ ຂໍແດ່ ຂໍບ້ານອາຫັງ ບ້ານນ້ອງເຂົ້າໄປເບິ່ງແດ່ ບ້ານອາຫັງ. ບ້ານອາຫັງບໍ? ໂດຍ ໄປເບິ່ງແລ້ວ. ຂໍແດ່ເດີ ຍັງບໍ່ທັນໄດ້ປ່ອຍ ຕອນນີ້ເບິ່ງ ກຳລັງເດີພີ່ນ້ອງ ນີ້ 54 ນາທີ ອີກ 6 ນາທີ ເອີຍ ບ່າວເຈັບວ່າຊິປ່ອຍ 5 ໂມງ 30 5 ໂມງ ເອີຍ 4 ໂມງ 30 ນາທີ ກໍຄື 4 ໂມງແລງພີ່ນ້ອງເນາະ 4 ໂມງແລງ 4 ໂມງແລງ ກໍຄືທາງໄທເພິ່ນເອີ້ນວ່າ 16 ບໍ່ແມ່ນປ່ອຍແລ້ວບໍ? 16 ນາລິກາບໍ? ຍັງເດ້ 4 ໂມງເຄິ່ງປ່ອຍ 4 ໂມງເຄິ່ງ ຫຼືວ່າ 4 ໂມງ 00 ນີ້ແຫຼະ ຕາມທີ່ເຫັນແຈ້ງການ ທີມງານມາແຈ້ງເມື່ອກີ້ນີ້. ກະປະມານນັ້ນແຫຼະພີ່ນ້ອງເນາະ ຢ່າລືມເຂົ້າໄປເບິ່ງ ໃຫ້ກຳລັງໃຈທາງທີມງານຂອງພວກເຮົາ ໄດ້ ເຂົາເອີ້ນວ່າ ຖ້າພໍ່ແມ່ພີ່ນ້ອງເຂົ້າໄປເບິ່ງປຸບ ແລະ ຮອດລ້ານວິວ ທາງທີມງານເຮົາ ໜຶ່ງ ຫຼັກໆເລີຍກໍຄືໄດ້ເອົາເງິນຈຳນວນນັ້ນໄປຊ່ວຍເຫຼືອຜູ້ຍາກຈົນ ສອງ ທີມງານເຮົາຈະມີແຮງໃນການເຮັດເພງຕໍ່ໆໄປ ເພາະວ່າເພງຕໍ່ໄປທາງບ່າວຈັນທະພອນວ່າຢາກ ເພິ່ນຕັ້ງໃຈຢາກຈະແຕ່ງໃຫ້ນີ້ແຫຼະ ນ້ອງບອງ ບ່າວຕູນ ຮ້ອງເພງເອງເລີຍ. ບໍ່ແລ້ວ ເພິ່ນຮ້ອງ ແຕ່ວ່າເຮົາເລື່ອງ MV ຊິຖ່າຍເປັນໜັງສັ້ນພີ່ນ້ອງ ໜັງສັ້ນປະມານ 10 ນາທີ ໜັງສັ້ນກໍຄືເອົາຊີວິດຈິງມາຫຼິ້ນເລີຍນະ ຕັ້ງແຕ່ບ່າວຕູນເລີ່ມຖ່າຍຄລິບແລ້ວເຂົ້າໄປຫານ້ອງບອງ ແບບຢາກເຫັນແບບນັ້ນຫັ້ນນະ ເຮົາກໍຊິຖ່າຍແບບນັ້ນພີ່ນ້ອງເນາະ. ເຮົາກໍມີໂປຣເຈັກຕົວນັ້ນຢູ່ ຖ້າມີເວລາຊິຖ່າຍພີ່ນ້ອງ ໜັງສັ້ນ. ແມ່ນແຕ່ວ່າຈັ່ງຊັ້ນເດີພີ່ນ້ອງເດີ ຢ່າລືມເຂົ້າໄປເບິ່ງໃຫ້ຮອດ 1 ລ້ານວິວເດີພີ່ນ້ອງເດີ. ບໍ່ວ່າຈະຢູ່ໃສກໍຕາມແຕ່ ກະຂໍຢາກໃຫ້ແຊຄລິບນີ້ ເພາະວ່າບ່າວຕູນຊິລົງທາງເຟສບຸກແດ່ ທາງຢູທູບແດ່ ຄລິບນີ້ ແລ້ວກະຜູ້ໃດທີ່ເບິ່ງທາງຢູທູບ ທາງເຟສບຸກ ກໍຢ່າລືມເຂົ້າໄປເບິ່ງທາງຢູທູບນຳເດີພີ່ນ້ອງເດີ. ໄປ ເຈີກັນໃນເພງພີ່ນ້ອງ ຊ່ອງບ່າວເຈັບ Channel ພິມຄຳວ່າບ່າວເຈັບ ແລ້ວກະ Channel ເປັນພາສາອັງກິດ ບ່າວເຈັບເປັນພາສາໄທ Channel ເປັນພາສາອັງກິດ ຈະອອກເລີຍພີ່ນ້ອງ ເຂົ້າໄປເບິ່ງເລີຍ. ເພງຮັບຮອງວ່າເປືອງເຫຼົ້າແນ່ນອນ ຜູ້ໃດອົກຫັກນີ້ຖືກໃຈ. ແລະ ຄລິບຕໍ່ໄປ ຖ້າເພງນີ້ກະແສດີ ບ່າວຕູນຊິເລົ່າສູ່ຟັງວ່າ ມີແຮງຈູງໃຈອັນໃດ ຈຶ່ງເຮັດໃຫ້ເພງນີ້ເກີດຂຶ້ນ ພີ່ນ້ອງເນາະ. ທີມງານເຮົາຮູ້ແລ້ວ ທີມງານເຮົາ ແຕ່ຄົນອື່ນຍັງບໍ່ຮູ້. ດຽວບ່າວຕູນຊິເລົ່າໃນຄລິບຕໍ່ໄປພີ່ນ້ອງ ຖ້າເພງນີ້ກະແສດີ. ໄປ ເຈີກັນຄລິບຕໍ່ໄປພີ່ນ້ອງເອີຍ.